ໂອເຄ ມື້ນີ້ເຮົາຈະມາເຂົ້າບົດທີສອງ. ບົດທີສອງຈະເວົ້າເຖິງກົດເກນອັດຕາ ຫຼື ພາສາອັງກິດເອີ້ນວ່າ rate law ແລະ ອັນດັບຂອງປະຕິກິລິຍາ ຫຼື order of reaction. ໂອເຄ ເຮົາມາເຂົ້າເລື່ອງກົດເກນອັດຕາກັນກ່ອນເລີຍ. ເຂົາເຈົ້າບອກວ່າກົດເກນອັດຕາເນາະ ມັນຈະມີເນື້ອໃນບອກວ່າ ອັດຕາຄວາມໄວຂອງປະຕິກິລິຍາຈະຂຶ້ນກັບຄ່າຄົງທີ່ອັດຕາ ຈະຂຶ້ນກັບຄ່າຄົງທີ່ອັດຕາ ແລະ ຄວາມເຂັ້ມຂຸ້ນຂອງທາດຕັ້ງຕົ້ນ ຫຼື ທາດຜະລິດຕະພັນ. ແຕ່ໃນທີ່ນີ້ແມ່ນເຮົາຈະພິຈາລະນາສະເພາະແຕ່ຄວາມເຂັ້ມຂຸ້ນຂອງທາດຕັ້ງຕົ້ນເທົ່ານັ້ນ, ກໍຄືເຮົາຈະພິຈາລະນາເລື່ອງກົດເກນອັດຕາທີ່ຂຶ້ນກັບຄວາມເຂັ້ມຂຸ້ນຂອງທາດຕັ້ງຕົ້ນເທົ່ານັ້ນ. ກໍຄືຖ້າສົມມຸດ ໂອເຄ ເຮົາມີຕົວຢ່າງປະຕິກິລິຍາກໍຄື A ໂອເຄ ເຮົາມີຕົວຢ່າງກໍຄື A ບວກ B ໄດ້ທາດຜະລິດຕະພັນ, ເຊິ່ງທາດຜະລິດຕະພັນຈະເປັນອີ່ຫຍັງກະຢ່າເນາະ, ໂຕນີ້ແມ່ນເຮົາຈະບໍ່ພິຈາລະນາ, ເຮົາຈະເບິ່ງທີ່ສະເພາະຄືທາດ A ທາດຕັ້ງຕົ້ນ A ແລະ B ເທົ່ານັ້ນ. ຄື A ນ້ອຍ B ນ້ອຍນີ້ຈະເປັນຕົວເລກສັງສາຂອງທາດ A ແລະ B ເນາະ. ເຊິ່ງຈາກສົມຜົນເຄມີໂຕນີ້ ເຮົາກໍຈະໄດ້ກົດເກນອັດຕາ ກໍຄືສົມຜົນເຄມີໂຕນີ້ ເຮົາກໍຈະໄດ້ ໂອເຄ ຈາກສົມຜົນເຄມີທາງເທິງເນາະ ເຮົາກໍຈະໄດ້ສູດຂອງກົດເກນອັດຕາ ກໍຄື ອັດຕາຄວາມໄວຂອງການເກີດປະຕິກິລິຍາ ປະຕິກິລິຍາ ຫຼື ສັນຍະລັກເຮົາຈະໃສ່ R ຈະເທົ່າກັບຄ່າຄົງທີ່ອັດຕາ ຫຼື ສັນຍະລັກແມ່ນ K ຄູນໃຫ້ຄວາມເຂັ້ມຂຸ້ນຂອງທາດ A ຂຶ້ນກຳລັງ x ສັນຍະລັກວົງຂໍຈະສະແດງເຖິງຄວາມເຂັ້ມຂຸ້ນເນາະ, ໂຕນີ້ແມ່ນໃຫ້ຈື່ໄວ້ ແລະ ຄູນໃຫ້ຄວາມເຂັ້ມຂຸ້ນຂອງທາດ B ຂຶ້ນກຳລັງ y ແບບຊີ້ເນາະ. ເຊິ່ງວ່າ x ແລະ y ແມ່ນຈະເປັນຈຳນວນຖ້ວນ ແລະ K ໂຕນີ້ຈະຄ່າຄົງທີ່ອັດຕາ K ຄ່າຄົງທີ່ອັດຕາ x ແລະ y x ແລະ y ແມ່ນເປັນອັນດັບ ເຂົາເຈົ້າຈະເອີ້ນວ່າເປັນອັນດັບຂອງປະຕິກິລິຍາ. ດຽວອັນດັບແມ່ນຫຍັງ ດຽວຄລິບຕໍ່ໄປເຮົາຈະມາອະທິບາຍເນາະ, ເປັນອັນດັບຂອງປະຕິກິລິຍາ. ເຊິ່ງວ່າ x ກໍຈະເປັນອັນດັບຂອງປະຕິກິລິຍາເມື່ອທຽບກັບທາດ A ໂຕນີ້ ແລະ y ເປັນອັນດັບຂອງປະຕິກິລິຍາເມື່ອທຽບກັບທາດ B ໂຕນີ້ເນາະ. ແລະ ຜົນບວກໂຕທີສາມ ແລະ ໂຕທີສາມ ສິ່ງທີ່ເຮົາຕ້ອງຈື່ກໍຄື ຜົນບວກຂອງເລກກຳລັງທັງໝົດໃນກົດເກນອັດຕາ ຫຼື ເລກກຳລັງໂຕນີ້ແມ່ນ x ແລະ y ນີ້ເນາະ, ຜົນບວກຂອງມັນເອີ້ນວ່າອັນດັບລວມຂອງປະຕິກິລິຍາ. ສົມມຸດວ່າປະຕິກິລິຍາທີ່ເກີດຂຶ້ນຂັ້ນຕອນດຽວ ແບບ A ບວກ B ໄດ້ທາດຜະລິດຕະພັນອີ່ຫຍັງເລີຍແບບນີ້ນີ້ເນາະ, ໂຕເລກສີ່ກຳລັງ ຫຼື x ແລະ y ນີ້ນະ ໃນກົດເກນອັດຕາຈະເທົ່າກັບຕົວເລກສັງສາສົມຜົນເຄມີທີ່ຢູ່ທາງໜ້າທາດຕັ້ງຕົ້ນ ກໍຄື x ແລະ y ໃນກໍລະນີນີ້ແມ່ນຈະເທົ່າກັບ A ແລະ B ເລີຍ. ແຕ່ວ່າສຳລັບປະຕິກິລິຍາທີ່ເກີດຂຶ້ນຫຼາຍຂັ້ນຕອນແລ້ວ, ເລກສີ່ກຳລັງ x ແລະ y ອີ່ຫຍັງແບບນີ້ນີ້ ຈະບໍ່ເທົ່າກັບຕົວເລກສັງສາສົມຜົນເຄມີຂອງທາດຕັ້ງຕົ້ນໃນປະຕິກິລິຍາຂັ້ນ ໂອ້ ຊິດ ເອົາໃໝ່ທິບ. ແຕ່ວ່າສຳລັບປະຕິກິລິຍາທີ່ເກີດຂຶ້ນຫຼາຍຂັ້ນຕອນນັ້ນ, ຕົວເລກສີ່ກຳລັງ ຫຼື x ແລະ y ນີ້ ຈະເທົ່າກັບຕົວເລກສັງສາສົມຜົນເຄມີຂອງທາດຕັ້ງຕົ້ນໃນປະຕິກິລິຍາຂອງທາດທີ່ເກີດຂຶ້ນຊ້າທີ່ສຸດ. ດຽວຕົວຢ່າງຕົວຕໍ່ໄປເນາະ. ແລະ ປະຕິກິລິຍາທີ່ເກີດຂຶ້ນຫຼາຍຂັ້ນຕອນ, ເລກສີ່ກຳລັງຈະບໍ່ເທົ່າກັບຕົວເລກສັງສາສົມຜົນເຄມີຂອງທາດຕັ້ງຕົ້ນໃນປະຕິກິລິຍາສຸດທິ. ແລະ ເລກສີ່ກຳລັງນີ້ຈະບອກໃຫ້ເຮົາຮູ້ວ່າ ທາດຕັ້ງຕົ້ນຕົວນັ້ນນະ ມີຜົນຕໍ່ອັດຕາການເກີດປະຕິກິລິຍາເຄມີຫຼາຍໜ້ອຍສ່ຳໃດ ປະມານນີ້ເນາະ. ໂອເຄ ມາເບິ່ງອີກຕົວຢ່າງປະຕິກິລິຍາທີ່ເກີດຂຶ້ນຫຼາຍຂັ້ນຕອນ. ໂອເຄ ເຮົາມີຕົວຢ່າງ ຄືຕົວຢ່າງເຊັ່ນ ເຮົາມີຕົວຢ່າງປະຕິກິລິຍາລະຫວ່າງ NO2 ກັບ CO2 CO ເນາະ ຄືມັນຈະມີສອງປະຕິກິລິຍາຍ່ອຍ ຄື ປະຕິກິລິຍາຍ່ອຍທີໜຶ່ງຈະເປັນ NO2 ໂອເຄ ພາວະກາສແຍກສະຫຼາຍໄດ້ NO ບວກ O2 ໂອເຄ ກາສໝົດເລີຍເນາະ. ເຊິ່ງ ຫຼັງຈາກແລ້ວປະຕິກິລິຍາ ເຮົາກໍຕ້ອງມີການສັ່ງຊາ ໂອເຄ ເຊິ່ງວ່າປະຕິກິລິຍານີ້ຈະເກີດຂຶ້ນຊ້າ. ແລະ ປະຕິກິລິຍາຍ່ອຍທີສອງ ທີສອງກໍຈະເປັນ ໄດ້ພາວະແກັສໝົດເລີຍເນາະ ຫຼືທາດອາຍ. ໂອເຄ ສັ່ງຊາ. ເຊິ່ງປະຕິກິລິຍາໂຕຍ່ອຍໂຕທີສອງນີ້ແມ່ນຈະເກີດໄວ. ກໍມີປະຕິກິລິຍາລວມ ກໍຈະກາຍເປັນ 2NO2 ບວກ 2CO ອົກຊີ ແລະ ອົກຊີກໍຈະຂັດກັນອອກເນາະ ແລ້ວກໍຈະກາຍເປັນ 2NO ບວກໃຫ້ 2CO2 ແບບນີ້. ຕົວນີ້ຈະເປັນປະຕິກິລິຍາລວມ ແລະ ເຮົາກໍຈະໄດ້ປະຕິກິລິຍາສຸດທິ ຄືເຮົາຕ້ອງຂັດຕົວເລກສັ່ງຊາອອກ ຄືກາຍເປັນ NO2 ບວກ CO ໄດ້ NO ບວກ CO2 ແບບນີ້ເນາະ ຈະກາຍເປັນປະຕິກິລິຍາສຸດທິ. ເຊິ່ງຫຼັງຈາກເມື່ອເຮັດການທົດລອງຊອກຫາກົດເກນອັດຕາ ປາກົດວ່າກົດເກນອັດຕາຂອງປະຕິກິລິຍາກໍຄື ຫຼື R ມັນເທົ່າກັບ K ຄູນໃຫ້ NO2 ຂຶ້ນກຳລັງສອງ ເຊິ່ງຈະບໍ່ເທົ່າກັບ K ຫຼື ຄ່າຄົງທີ່ອັດຕາ ຄູນໃຫ້ NO2 ແລະ CO. ເຊິ່ງແບບ ເມື່ອເປັນແບບນີ້ເນາະ ເຮົາຈຶ່ງສະຫຼຸບໄດ້ວ່າ ຄ່າກຳລັງ x ແລະ y ເປັນຄ່າທີ່ຊອກຫາໄດ້ຈາກການທົດລອງເທົ່ານັ້ນ, ຈະໃຊ້ຕົວເລກສັ່ງຊາທາງໜ້າທາດຕັ້ງຕົ້ນແບບນີ້ ຄືຕົວນີ້ບໍ່ມີຕົວເລກສັ່ງຊາເນາະ. ໜຶ່ງ ເຮົາຈະບອກວ່າຄ່າຄົງທີ່ອັດຕາ ຄູນກັບຄວາມເຂັ້ມຂຸ້ນຂອງ NO2 ຂຶ້ນກຳລັງໜຶ່ງ ແລະ ມາຄູນໃຫ້ຄວາມເຂັ້ມຂຸ້ນຂອງ CO ຂຶ້ນກຳລັງໜຶ່ງ ແບບນີ້ບໍ່ໄດ້. ເຮົາຕ້ອງໃຊ້ຕົວເລກສັ່ງຊາທາງໜ້າທາດຕັ້ງຕົ້ນຂອງປະຕິກິລິຍາຍ່ອຍທີ່ຊ້າທີ່ສຸດ ຄືເຮົາຈະສັງເກດເຫັນບໍ່ວ່າ R ຈະເທົ່າກັບຄ່າຄົງທີ່ອັດຕາຄູນໃຫ້ຄວາມເຂັ້ມຂຸ້ນຂອງ NO2 ຂຶ້ນກຳລັງສອງ ເຊິ່ງສອງຕົວນີ້ແມ່ນບໍ່ ມັນຈະເທົ່າກັບຕົວນີ້ ເຊິ່ງມັນເປັນປະຕິກິລິຍາທີ່ເກີດຂຶ້ນຊ້າທີ່ສຸດໃນການທົດລອງ. ອັດຕາການເກີດປະຕິກິລິຍາເນາະ ບໍ່ໄດ້ຂຶ້ນກັບປະຕິກິລິຍາສຸດທິ ແຕ່ມັນຂຶ້ນກັບປະຕິກິລິຍາຕົວໃດທີ່ມັນເກີດຂຶ້ນຊ້າທີ່ສຸດ. ເຊິ່ງເຮົາຈະຮູ້ວ່າເກີດຊ້າ ຫຼື ເກີດໄວແມ່ນ ເຮົາກໍຕ້ອງໄດ້ຈາກການທົດລອງຕ່າງໆເນາະ. ໂອເຄ ປະມານນີ້ ຂອບໃຈ.